ທັກທາຍສະບາຍດີ ແລະ ສະຫວັດດີສຸຄູ່ສຸຄົນເນາະ. ມື້ນີ້ກໍມາພົບມາພໍ້ກັບສັນຍານລູກບ້ານປ່າຄືເກົ່າເນາະ ທີ່ບ້ານນາຜາແກ້ວ ເມືອງມະຫາໄຊ ແຂວງຄຳມ່ວນເນາະ. ມື້ນີ້ຊິພາທຸກຄົນເຂົ້າໄປຊົມສະຖານທີ່ຖ້ຳເກົ່າແກ່ເນາະ ທີ່ເກີດພະຂຶ້ນໃນໄລຍະປີ 2008 ເນາະ. ຖືວ່າກ່ອນໄປກະ ຂ້ອຍກໍໄປຮອດພຸ້ນ ຂ້ອຍກໍບໍ່ໄດ້ເວົ້າຫຼາຍເນາະ ເພາະວ່າຕອນນັ້ນກໍມີພະຈິງໆ ທຸກຄົນ ບໍ່ໄດ້ເວົ້າຫຼິ້ນ ເວົ້າຈິງໆເນາະ. ໃນຊ່ວງໄລຍະປີ 2008 ເພິ່ນໄດ້ພົ້ນອອກຈາກເນາະ ພົ້ນເກີດຂຶ້ນມາເນາະ ແຕ່ຊ່ວງໄລຍະນີ້ແຫຼະ ສູນຫາຍໄປຢ່າງບໍ່ມີວີ່ແວວເນາະທຸກຄົນເນາະ. ກະໄປກະ ຂ້ອຍກໍບໍ່ໄດ້ລົບຫຼູ່ເນາະ ໄປແບບວ່າຢ້ານໆ ກໍກົວ ແຕ່ບໍ່ມີຫຍັງເກີດຂຶ້ນດອກເນາະ. ຂໍໃຫ້ມັນເກີດຂຶ້ນແຕ່ສິ່ງດີໆເນາະ ຂໍໃຫ້ຖືກເລກຈັກຫົກໂຕເນາະ ຈັກສາມສີ່ພັນນີ້ ພໍໄດ້ວິວຫຼາຍໆນີ້ເນາະທຸກຄົນເນາະ. ເອົາ ກ່ອນໄປກໍຂໍຝາກກົດໄລກົດແຊທຸກຄົນເດີ ໃຫ້ຂ້າພະເຈົ້າ ກົດຕິດຕາມໃຫ້ຂ້າພະເຈົ້າ ເປັນກຳລັງໃຈເນາະ ໃຫ້ມີກຳລັງໃຈສ້າງສັນຄລິບດີໆ ໃຫ້ທຸກຄົນໄດ້ຊົມໄດ້ເຫັນເນາະ. ເອົາ ແລ້ວກະຊິພາທຸກຄົນໄປຊົມໄປເຫັນຕົວຈິງພຸ້ນລະເນາະ. ແນວໃດກະຂໍຝາກກົດໄລກົດແຊທຸກຄົນເດີ. ໄປ ໄປນຳກັນທຸກຄົນ ທຸກສິ່ງທຸກຢ່າງກະໄປເຫັນກັນເນາະ. ແຕ່ກ່ອນກະຄືເວົ້ານະ ແຕ່ກ່ອນນະເປັນສະຖານທີ່ທ່ອງທ່ຽວ ໃນໄລຍະປີ 2008 ທຸກຄົນເນາະ ເຂົາເຈົ້າເຮັດແບບວ່າງານສົງການເນາະ ງານເທດສະການເນາະ ຖືວ່າໄດ້ 2 ປີທຸກຄົນ. ຫຼັງຈາກນັ້ນກໍຄືເຄີຍເວົ້າທີ່ຜ່ານມາແຫຼະເນາະ ເພິ່ນກໍສະເດັດໄປເນາະ ກໍເລີຍເລີກເນາະ ເລີຍເລີກລົ້ມເຫຼວເນາະ ແຜນການຂອງການທ່ອງທ່ຽວເນາະ ສະຖານທີ່ນີ້ເນາະ. ຂ້ອຍກໍເຄີຍໄດ້ມາທ່ອງທ່ຽວອັນນີ້ເນາະ ໄລຍະຕອນຂ້ອຍຍັງເປັນໜຸ່ມເນາະ ເປັນໂສດຢູ່ເນາະ. ຖືວ່າມາປັດຈຸບັນນີ້ກໍເຫຼືອພຽງແຕ່ອະດີດທຸກຄົນເລີຍເນາະ ເປັນແຄ່ຄວາມຝັນເນາະ ມັນໄດ້ເກືອບ 20 ກວ່າປີແລ້ວທຸກຄົນເລີຍ. ເອົາ ແລ້ວກໍເລາະເລບໄປຕາມສະຖານທີ່ນີ້ແຫຼະເນາະ. ຄືວ່າສະຖານທີ່ທີ່ລຸງຂ້ອຍຢູ່ນີ້ກະແປນໃນທຸກຄົນແຕ່ກີ້ເນາະ ແປນສະອາດສວຍງາມດີເນາະ ແຕ່ປັດຈຸບັນຄືເວົ້າຫັ້ນແຫຼະເນາະ ສ່ວນຫຼາຍກະຄົນກະບໍ່ໄດ້ມາທ່ຽວຊົມເນາະ. ຊ່ວງໄລຍະຕອນຂ້ອຍເວົ້າປະມານເລີ່ມຕົ້ນໃໝ່ໆ ໂອ້ ຄົນຫຼາຍທຸກຄົນເລີຍເນາະ ຖືວ່າເຂົາເຈົ້າເປີດສົງການກໍ ຄົນກໍນັບບໍ່ຖ້ວນຄືວ່າລະ. ແຕ່ປັດຈຸບັນນີ້ລະ ເປັນແບບນີ້ລະເນາະ ງຽບເຫງົາທຸກຄົນເລີຍເນາະ ໄດ້ແຕ່ຄວາມຄິດຮອດຄິດເຖິງເນາະ. ນີ້ຄືເນາະ ປາກຖ້ຳທຸກຄົນເນາະ ຂ້ອຍບໍ່ໄດ້ເຂົ້າເນາະ ຂ້ອຍກໍໄດ້ຖ່າຍແຕ່ຂ້າງນອກນີ້ເນາະ ໄປຖືໄຟສາຍມາເນາະ ລືມທຸກຄົນເລີຍເນາະ. ສະຖານທີ່ກະໃກ້ໆບ້ານນີ້ລະ. ຄັ້ງໜ້າກ່ອນເນາະ ຢາກຖືມາເນາະ ຄັ້ງນີ້ພາດໄປ. ບ່ອນນີ້ລະຂ້ອຍເຄີຍນັ່ງຖ່າຍຮູບທຸກຄົນເລີຍ ນັ່ງຖ່າຍຮູບເນາະ ນັ່ງຖ່າຍຮູບ ນັ່ງຫຼິ້ນ ນັ່ງຊົມເນາະ ກໍຫຼາຍຄົນເນາະ. ບ່ອນນີ້ຄືຍັງແປນຢູ່ທຸກຄົນເນາະ ສະຖານທີ່ນີ້ຍັງແປນເນາະ ຍັງ ບັນຍາກາດກໍຍັງມີຢູ່ເນາະທຸກຄົນເນາະ ຍັງມີສີມີສັນຢູ່ເນາະ. ກໍຄືເວົ້າແຫຼະເນາະ ຜ່ານມາຫຼາຍ ຜ່ານຫຼາຍປີແລ້ວທຸກຄົນເດີ ບໍ່ໜ້າເຊື່ອທຸກຄົນ ມະຫັດສະຈັນ ມະຫັດສະຈັນອີ່ຫຼີ ອີ່ຫຼີເນາະ. ຖືວ່າຂ້ອຍກໍຍັງບໍ່ເຄີຍພົບເນາະ ຫາຍໄປໄດ້ຈັ່ງໃດຄືວ່າເນາະ. ກະເວົ້າແລ້ວກະຄືວ່າລະ ເພິ່ນເປັນເອງເພິ່ນເນາະ ເຮົາກໍບໍ່ໄດ້ວ່າຈັ່ງໃດດອກເນາະ. ໂຊນທີ່ພັກທຳແທ້ແຫຼະ ຢູ່ຂ້າງເທິງທຸກຄົນເອີຍ ຂ້າງເທິງເນາະ ສູງປະມານ3 ເມັດເນາະ ຂ້ອຍເຂົ້າບໍ່ໄດ້ເນາະ ມາຄົນດຽວຄືວ່າງ່າຍເນາະ ຄັນມາມີໝູ່ມາຊິເຂົ້າໄປໃນແລ້ວເນາະ. ຄັນຊັ້ນກໍຂ້ອຍຊິຂໍເຂົ້າລົງເບິ່ງເນາະ ຈັກ2-3 ວິເນາະ. ມີຕົ້ນໄມ້ໃຫຍ່ທຸກຄົນເນາະ ມີຕົ້ນໄມ້ໃຫຍ່ຢູ່ເນາະທຸກຄົນເນາະ ມີຕົ້ນຂະໝາ ມີຕົ້ນໄມ້ຢາງ ໄມ້ຢາງທຸກຄົນເອີຍເດີ ໄມ້ຢາງ ໄມ້ຢາງເນາະ. ຄັນແມ່ນຢູ່ດົງຢູ່ປ່າກໍເຮັດບ້ານເຮັດຫຍັງກໍໄດ້ທຸກຄົນ ໄປງ່າຍຊະ. ນີ້ຄືທາງຂຶ້ນທຸກຄົນ ນີ້ຄືຖ້ຳທີ່ຂ້ອຍເວົ້າທຸກຄົນ ແຕ່ເປັນຮູລົງໃຕ້ດິນແບບນີ້ເນາະທຸກຄົນເນາະ. ແຕ່ວ່າຄົນເກົ່າແຕ່ກ່ອນເຂົາເຈົ້າເຂົ້າໄປຫາເຫຼັກເນາະ ຊົງຫາເຫຼັກຫາຫຍັງເນາະ ຕັ້ງແຕ່ດຶກດຳບັນ ຕັ້ງແຕ່ ບໍ່ແມ່ນດຶກດຳບັນເນາະ ຕັ້ງແຕ່10 ປີຂຶ້ນຫຼັງທຸກຄົນເນາະ ເອົາປານນີ້ເນາະ ແຕ່ຂ້ອຍກໍບໍ່ໄດ້ເຂົ້າເນາະ ໄດ້ເບິ່ງແຕ່ຊ່ຳນີ້ແຫຼະເນາະ. ເອົາແລ້ວກໍເລາະລົງກ່ອນທຸກຄົນເນາະ ບາດນີ້ ປະມານນີ້ທຸກຄົນ. ນີ້ຄືສະຖານທີ່ທາງລ່າງທຸກຄົນເນາະ ຂ້ອຍຢູ່ເທິງໆເນາະ ເທິງປາກຖ້ຳຄືເວົ້າເນາະ. ສະຖານທີ່ລົງໄປກັນ ທາງລົງກໍຢູ່ຈຸດນີ້ເນາະ. ເອົາ ເລາະລົງລຸ່ມກ່ອນບາດນີ້ເນາະ. ສະຖານທີ່ນີ້ແຕ່ກ່ອນກໍແປນທຸກຄົນນະ ດຽວນີ້ກໍແປນຢູ່ເນາະ. ຕອນນັ້ນລະມີຕົ້ນໄມ້ໄຮໃຫຍ່ທຸກຄົນ ດຽວນີ້ເພິ່ນຫັກແລ້ວເນາະ ຖືວ່າຫັກໄປໄດ້ຫຼາຍປີແລ້ວເນາະ. ແຕ່ວ່າຂໍໂທດຂໍອະໄພເດີ ເຈົ້າທີ່ເຈົ້າຖານເນາະ ຂ້ອຍບໍ່ໄດ້ມາລົບຫຼູ່ເດີ. ຂ້ອຍກໍມາແບບຖ່າຍຄລິບຖ່າຍວິວໃຫ້ຫຼາຍຄົນໄດ້ຊົມໄດ້ເຫັນເນາະ ກໍບໍ່ໄດ້ມາລົບຫຼູ່ເດີ. ເອົາແລ້ວກະເລາະກັບບ້ານກ່ອນທຸກຄົນເດີ. ມີຫີນ ຫີນນັ້ນແບບວ່າສະອາດດີທຸກຄົນເດີເນາະ ຄືເວົ້ານັ້ນເນາະ ຫີນງອກຫີນຍ້ອຍເຂົາວ່າເນາະ ແຕ່ບໍ່ມີເນາະ ມີຢູ່ຂ້າງເທິງທຸກຄົນເນາະ. ບໍ່ໄດ້ມາລົບຫຼູ່ເດີ ມາຖ່າຍຄລິບເດີ. ຂໍໃຫ້ຂ້າພະເຈົ້າຖືກເລກ800 ລ້ານແດ່ເດີວ່າ. ປະມານນີ້ທຸກຄົນເນາະ ສູງເນາະ. ແຕ່ມາຖ້ຳນີ້ລະ ຂ້ອຍກໍເວົ້າຈິງໆຊະ ຂ້ອຍບໍ່ຄິດກົວຫຍັງເນາະ ບໍ່ຄິດກົວ ບໍ່ຄິດຢ້ານຫຍັງເນາະ. ໄປເທື່ອນີ້ຂ້ອຍກໍໄປຄົນດຽວ ຂ້ອຍກໍຄິດອາຫຍັງໜ້ອຍໜຶ່ງເນາະ ຄົນອາດຈະລຸກໜ້ອຍໜຶ່ງເນາະ. ແທນທີ່ກໍຂ້ອຍກໍບໍ່ໄດ້ໄປລົບຫຼູ່ເນາະ ແບບໄປຫາຖ່າຍວິວເນາະ ໃຫ້ທຸກຄົນໄດ້ເຫັນເນາະ. ເອົາ ບາດນີ້ກໍເວົ້າແລ້ວກໍ ຄລິບນີ້ກໍຈະຈົບຊ່ຳນີ້ເນາະ. ຂໍຝາກກົດໄລ ກົດແຊ ກົດຕິດຕາມໃຫ້ເປັນກຳລັງໃຈເດີທຸກຄົນເດີ. ສ້າງສັນຄລິບຕໍ່ໄປເນາະ ຂໍຂອບໃຈ. ເອົ້າເນາະ ບໍລິເວນນີ້ກະຖືວ່າໃກ້ຊິດຕິດແຖບດຽວແລ້ວເນາະ. ອັນນີ້ກະປາກຖ້ຳຄືກັນທຸກຄົນເນາະ ແຕ່ບໍ່ແມ່ນຖ້ຳພະຄືວ່າເນາະ ແຕ່ເປັນຖ້ຳທຳມະຊາດເນາະ ຖ້ຳຜາໜ່ວຍອັນດຽວກັນແລ້ວເນາະ. ເຂົ້າຊົມເບິ່ງສາກ່ອນເນາະ. ສຽງລົດໄຖເຂົາເຈົ້າມາເນາະ. ມີຫີນນັ້ນແບບວ່າສະອາດດີທຸກຄົນເດີເນາະ ຄືເວົ້ານັ້ນເນາະ ຫີນງອກຫີນຍ້ອຍເຂົາວ່າເນາະ ແຕ່ບໍ່ມີເນາະ ມີຢູ່ຂ້າງເທິງທຸກຄົນເນາະ. ບໍ່ໄດ້ມາລົບຫຼູ່ເດີ ມາຖ່າຍຄລິບເດີ. ຂໍໃຫ້ຂ້າພະເຈົ້າຖືກເລກ 800 ລ້ານນີ້ເດີວ່າ. ປະມານນີ້ທຸກຄົນເນາະ ສູງເນາະ. ແຕ່ມາຖ້ຳນີ້ລະ ຂ້ອຍກໍເວົ້າຈິງໆຊະ ຂ້ອຍບໍ່ຄິດກົວຫຍັງເນາະ ບໍ່ຄິດກົວ ບໍ່ຄິດຢ້ານຫຍັງເນາະ. ໄປເທື່ອນີ້ຂ້ອຍກໍໄປຄົນດຽວ ຂ້ອຍກໍຄິດອາຫຍັງໜ້ອຍໜຶ່ງເນາະ ຄົນອາດຈະລຸກໜ້ອຍໜຶ່ງເນາະ. ແທນທີ່ກໍຂ້ອຍກໍບໍ່ໄດ້ໄປລົບຫຼູ່ເນາະ ແບບໄປຫາຖ່າຍວິວເນາະ ໃຫ້ທຸກຄົນໄດ້ເຫັນເນາະ. ເອົາ ບາດນີ້ກໍເວົ້າແລ້ວກໍ ຄລິບນີ້ກໍຈະຈົບສ່ຳນີ້ເນາະ. ຂໍຝາກກົດໄລ ກົດແຊ ກົດຕິດຕາມໃຫ້ເປັນກຳລັງໃຈເດີທຸກຄົນເດີ. ສ້າງສັນຄລິບຕໍ່ໄປເນາະ ຂໍຂອບໃຈ.